ມື້ນີ້ເຮົາກໍຈະມາໜຶ້ງຫອຍເນາະທຸກຄົນເນາະ. ໜຶ້ງຫອຍແມງພູ ຖ້າຕົ້ມມັນຈະບໍ່ແຊບຄືໜຶ້ງເນາະ, ຖ້າໜຶ້ງມັນຈະແຊບຫອມເນາະ. ກິນກັບຕຳບັກຫຸ່ງເນາະ, ຕຳບັກຫຸ່ງຄືເກົ່ານີ້ກອບຄັກເນາະ ບັກຫຸ່ງມື້ນີ້ສຸດ. ໂອ້ ພຸ້ນ ມີແຕ່ເສັ້ນກອບໆທັງໝົດ ເພາະວ່າເຮົາຊື້ໂຕມັນກອບໆ ອ່ອນໆ ນິ້ມໆ ຫັ້ນນະເນາະທຸກຄົນ. ຄືວ່າຕຳບັກຫຸ່ງນີ້ກະເປັນຂອງມັກຂອງຂ້ອຍເນາະ, ມັກທີ່ສຸດເລີຍ ກິນໄດ້ທຸກມື້ ຄືວ່າຫັ້ນແຫຼະ ຕຳບັກຫຸ່ງເນາະ ຕຳບັກຫຸ່ງ. ແລ້ວກະມື້ນີ້ກະມີເມນູພິເສດ ມີໜຶ້ງຫອຍເນາະ, ໜຶ້ງຫອຍກະຊິແຊບກວ່າແບບເຮົາຕົ້ມເນາະ. ອັນນີ້ໝາກແຕງນີ້ເຮົາຈະກິນກັບຕຳບັກຫຸ່ງເນາະ, ຈະຕຳໃສ່ກັບບັກຫຸ່ງເລີຍ ໝາກແຕງ. ຫຼັງຈາກໝາກແຕງໝາກເຂືອເນາະ ເຮົາຊອຍໃສ່ກັນແລ້ວ ແລ້ວເຮົາກໍເອົາມາລົງນຳຄືກັນເນາະ. ພຸ້ນທຸກຄົນເບິ່ງຕິ ເສັ້ນ ໂອ້ຍ ຄັກເປັນຄັກເລີຍ ທັງອ່ອນທັງນິ້ມ ກອບເນາະ. ບັກຫຸ່ງນີ້ເປັນບາງໜ່ວຍເນາະ ບາງໜ່ວຍກໍບໍ່ກອບເລີຍ ອັນນີ້ກອບນີ້. ຫຼັງຈາກນັ້ນແລ້ວເຮົາກໍ ໂອ້ ພຸ້ນທຸກຄົນ ທັງຫອຍທັງບັກຫຸ່ງເນາະ ແຊບເລີຍງານນີ້ ແຊບເປັນແຊບເລີຍ.